ມັນໂທມາບໍ່? ບໍ່ ມັນກໍໂທມາຢູ່ນະ ມັນຢາກໂທເອົາປ້າມັນວ່າ ໃຫ້ປ້າມາຊ່ອຍ ຢາກໃຫ້ມັນແລ້ວໄວໆນີ້. ຜູ້ເຊົ່າມືສອງ. ບໍ່ແມ່ນ ເຊົ່າມືສອງ. ລູກນະສອງຄົນ ແມ່ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ເວົ້າເລື່ອງອັນຄ່າເກາະຄ່າດອງຄ່າຫຍັງກໍເວົ້າເບິດແຫຼະ ເພິ່ນແລ້ວເບິດແຫຼະ. ເວົ້າຄຸຍກັນຄັກແນ່. ເອີ ຄັນຊ່ຳນັ້ນຊ່ຳນັ້ນຂ້ອຍຈັ່ງເອົານະ ຄັນວ່າລື່ນຫັ້ນແຫຼະເຮົາບໍ່ເອົາເຮົານະ. ເພິ່ນວ່າເທົ່າໃດ ເທົ່າໃດ ເພິ່ນວ່າແພງເນາະ ເພິ່ນວ່າແພງຢູ່ບໍ່? ກໍບໍ່ແພງ ພໍດີພັງ ພໍດີງາມນີ້ແຫຼະ. ຊ່ຳໃດເພິ່ນວ່າ? ໂອ້ ຫວ່າງ 10 20 ນີ້ແຫຼະ. ມີຄຳບໍ່? ບໍ່ ມີຄຳແລ້ວເຮົາບໍ່ເອົາ. ໂອ້ ຄັນຢາກໄດ້ແລ້ວມາຢູ່ນຳເຮົາແລ້ວເຮົາຊື້ໃຫ້. ຄັນວ່າໃຫ້ເປັນຄ່າດອງເຮົາບໍ່ໃຫ້ເປັນ. ຄັນວ່າມາຢູ່ນຳເຮົາແລ້ວ ສົມມຸດວ່າຫ້ອງເຮົາ ເຮົາໃຫ້ເມຍແຂນກໍໄດ້ ແຂນ 2 ບາດກໍໄດ້ 3 ບາດເຮົາກໍໃຫ້ແຂນ. ໂດຍ ຄັນວ່າສະລຶງໜຶ່ງເຮົາກໍບໍ່ໃຫ້. ສະບາຍດີ ຫຼື ສະຫວັດດີ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວ. ມື້ນີ້ພີ່ນ້ອງ ມື້ນີ້ກໍຈະໄປທັກທາຍພໍ່ໃຫຍ່ກ່ອນແຫຼະ ເພາະວ່າບໍ່ໄດ້ໄປສອງສາມມື້ ພີ່ນ້ອງບໍ່ສະບາຍ ແລ້ວກໍມື້ວານນີ້ກໍໄປທ່ຽວສົງການຢູ່ສູນ ມື້ນີ້ກໍເລີຍບໍ່ໄດ້ໄປ ມື້ວານນີ້ກໍ ມື້ນີ້ກໍຈະໄປແວະຫາທັກທາຍເພິ່ນແດ່ຈັກໜ້ອຍ ເພິ່ນຢູ່ຄົນດຽວ ພີ່ນ້ອງ ວ່າຊິມາຜູກແຂນເພິ່ນນຳ ເພິ່ນຕ້ອງລໍໝູ່ກ່ອນ. ມື້ນີ້ກໍເຮົາໄດ້ຖ່າຍຄລິບ ຄລິບໜຶ່ງຊິລົງໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນວ່າຕູ້ກອນເປັນຈັ່ງໃດ ຢູ່ຄົນດຽວ ໄປທ່ຽວທາງໃດແດ່ ເພິ່ນວ່າ ຕອນນີ້ຄຸຍກັບສາວໃສແດ່ ເພິ່ນວ່າ ເພິ່ນວ່າຫຼັງສົງການຊິໄປຫາເມຍໃຫ້ໄດ້ ເພິ່ນວ່າ ພີ່ນ້ອງ. ໂອ້ຍ ສຸດຍອດຈິງໆ ພີ່ນ້ອງ. ມື້ນີ້ກໍຈະໄປທັກທາຍຕູ້ກອນກ່ອນຈັກໜ້ອຍ ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍວ່າຕູ້ກອນເພິ່ນຈະວ່າຈັ່ງໃດ ພີ່ນ້ອງ. ໄປເລີຍ. ສະບາຍດີເກົ່າໃຫຍ່. ເອີ ສະບາຍດີ ສະບາຍດີ. ເປັນຈັ່ງໃດຢູ່ຜູ້ດຽວ? ອັນຊິມາກໍບອກກັນກັບໃຜແດ່ ອັນນີ້ແຫຼະ ຈັກເຮັດໃດລະ ຢູ່ໄປຊີ້ແຫຼະ ເຮັດໃດ ຢູ່ໄປແຮ່ງລຳໄປເລີຍເນາະ. ເອີ ແປວ່າສືບມື້ສືບວັນໄປນີ້ແຫຼະເຮີ້ຍ. ຢູ່ຜູ້ດຽວງອກໆແງກໆເນາະ. ມັນບໍ່ມີຜູ້ຢູ່ນຳ ແລ້ວກໍຢູ່ໄປແຕ່ຊີ້ແຫຼະ. ຄັນຢາກໄດ້ພັດໃຜກະບໍ່ແມ່ນວ່າຊິອັນນັ້ນ ບໍ່ແມ່ນຊິເວົ້າງ່າຍ ເນາະ. ພັງກ່ອນ ພັງ ມີແຕ່ພັງຕະຫຼອດ ພັງກ່ອນ ໂຍະ ໃຫ້ມັນພັງ ຢ່າເອົາຫົວມັນ ໃຫ້ມັນພັງ ມັນເປັນພັງໄປ ພັງເອົາຜູ້ອື່ນມາພັງໂລດ. ຜູ້ບໍ່ມີຄົນຢູ່ນີ້ມັນພັງ ເຮົາເວົ້າຊື່ແລ້ວ ຄັນວ່າພັງແນ່ນັ້ນ ພັງກ່ອນນັ້ນ ແມ່ນຫຍັບອອກຈາກເຈົ້າແລ້ວເຊີນ ອີຕານີ້ ແຕ່ເມຍແທ້ໆ ນອນນຳກັນ 10 20 ປີແລ້ວກໍໄດ້ລູກແປດເກົ້າຄົນ ຍັງບໍ່ໄດ້ນຳເຈົ້າ. ອັນຊາດວ່າພັງນັ້ນ ມຶງພັງ ເລື່ອງຜູ້ສາວນີ້ ພັງຮອດໃຜບະ ຮອດໃຈຕິ. ຂ້ອຍບໍ່ຢາກທຳລາຍເຈົ້າຊື່ດອກ ອີຕາກ້ອນນີ້ນະ ຄັນຢາກທຳລາຍນັ້ນ ປະຮອດແມ່. ເອີ ບໍ່ ຜູ້ໃດກໍເອົາເບີໂທໃຫ້ເຈົ້າໂທໄປຫາ ຄົນບ້ານໃດ? ໂອ້ຍ ຄົນສະຫວັນນີ້ແຫຼະ. ຜູ້ສາວຫັ້ນ ຜູ້ສາວຢູ່ສະຫວັນ ຜູ້ສາວກັບຜູ້ສາວຢູ່ສະຫວັນ. ເອົາແລ້ວ ເຈົ້າໂທໄປຕິ ບາດນີ້ລະ. ເອົາ ເວົ້າເລີຍ ຊີ້ຕຳບິດນັ້ນ ເຈົ້າໂທ ແລ້ວມັນໂທມາ ໂທມາແລ້ວ ເປັນໃດຕູ້ ເອົາເມຍແລ້ວບໍ່? ຍັງບໍ່ໄດ້ເອົາ. ເອີ ພວກເອົາເບີໃຫ້ບໍ່? ໂທມາ ແລ້ວ ຍັງບໍ່ໄດ້ເອົາເນາະ. ເອົາແລ້ວຊະດອກ ຄືວ່າເຫັນຢູ່ຫັ້ນຢູ່ນີ້ ເຂົາລົງຄລິບລົງຫຍັງ. ໂອ້ຍ ລົງກໍລົງໄປ ອັນເຮົາໄປໃສເຂົາບໍ່ລົງນັ້ນ. ເຮົາໄປໄລ່ງົວກໍຍັງລົງເບິ່ງ ເຮົາໄປໄລ່ງົວຢູ່ຫັ້ນຢູ່ນີ້ ແຕ່ວ່າເຮົາໄປຮອດໃສ ຢູ່ໃນໃສ ນັ່ງຢູ່ໃສ ເຂົາຮູ້ຈັກເບິດ. ໂດຍ ໂດຍ ລັກບໍ່ໄດ້ເຮົານີ້ຫວາ ເວົ້າຊີ້ແຫຼະ ຄັນລັກເຂົາກໍຈັກເບິດ. ບໍ່ຕາມຄວາມຈິງນະຕິ ຂອງອັນກ້ອງອັນນີ້ນັ້ນ ມັນໄປນຳຄູ່ບັດຍ່າງຫວາ. ໂດຍ ໂດຍ ແລ້ວເຮົາຢາກເວົ້າແນວນີ້ນຳຫວາ. ໂດຍ ໂດຍ ແນວໃດເນາະ ເພິ່ນຫັ້ນບໍ່ຫາ ບໍ່ຄືແຕ່ເນາະ. ເຮົານັ້ນບໍ່ມີນະບໍ່ເຮີ້ຍ ອັນຜູ້ສາວໃນສະຫວັນນັ້ນ ບໍ່ເປັນຕາເອົາ. ໂອ້ ມີຢູ່ ມີຢູ່ ຕູ້ເອີຍ ມີຢູ່. ມັນຢູ່ຜູ້ດຽວ. ປຸກຕູບຢູ່ໃນອັນແຄມທາງນີ້ ຢູ່ຜູ້ດຽວວ່າຊັ້ນ. ໂອ້ຍ ເວົ້າເບິ່ງກວ່າເຮີ້ຍ ມັນຄົນ ອັນເປັນຕາເອົາຢູ່. ໂອ້ຍ ເປັນຕາເອົາຢູ່ຫວາ. ຢູ່ຜູ້ດຽວມັນຫາກິນຊັ້ນແຫຼະ ວ່າຊັ້ນນະ. ເອົາເບີໂທໃຫ້ແດ່ກວ່າເຮີ້ຍ ມີບໍ່ເບີໂທມັນ? ບໍ່ ບໍ່ ຂ້ອຍຮູ້ຈັກຢູ່ແຕ່ກີ້ຮັກ ແຕ່ດຽວນີ້ມັນລືມໄປແລ້ວວ່າຊັ້ນ. ຂ້ອຍຊິເອົາເບີໂທອ້າຍນ້ອງມັນໃຫ້ເດີ. ມັນກໍຂຽນມາໃຫ້ເບີໂທອ້າຍ ເບີອ້າຍນ້ອງອ້າຍມັນ. ອ້າຍນ້ອງເຂົາຫັ້ນແຫຼະ ບໍ່ແມ່ນອ້າຍຄິງດອກ. ຄ່ຳເຕີບແລ້ວບັດນີ້ ໂທໃສ່ກໍຕິດ ຫາບໍ່ຮັບ ໝໍນັ້ນກໍດີ. ມັນກໍເລີຍຢ່າຕົວເອງນີ້ ຢ່າ ຄ່ຳໜ້ອຍໜຶ່ງ ມັນເຕະ ມັນໂທມາ ມັນໂທມາບັດນີ້. ຢູ່ໃສເນາະ ມັນວ່າເບີນີ້ ເຮົາຢູ່ພີ້ ວ່າຢູ່ບ້ານ ເຮົາເປັນບ້ານໃດ ຢູ່ບ້ານນອກໄປແລ້ວ ບ້ານຫ້ວຍເມົາ ກຸດແຂກໄປແລ້ວ. ໂທມາແນວໃດ ເອົາ ມີວຽກແດ່ຈັກໜ້ອຍຫັ້ນແຫຼະ ອັນ ສາວອັນນັ້ນນັ້ນ ນ້ອງບໍ່ຫຼືຫຍັງເຈົ້າ ເອື້ອຍນ້ອງກັນມັນ ແລ້ວເຈົ້າໄດ້ບໍ່ເບີໂທມັນໄດ້ ໝໍນັ້ນກໍບອກໃຫ້ເບີໂທ ເອົາເບີໃຫ້ຕິ ອັນນັ້ນກໍເຖິງເຕີບແລ້ວເນາະ ຄ່ຳເຂົາຈົນວ່າມືດ ສະບາຍລະ ໂທແລ້ວບັດນີ້ ໂທໃສ່ມັນ ໂທໃສ່ກໍຮັບປັບໂລດ ຮັບໄວບໍ່? ກໍໄວຢູ່ດອກ ຮັບ ໂດຍ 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 ຮັບແລ້ວກໍຕົວເອງກໍເລີຍ ເຈົ້າຢູ່ໃສວະ? ເອົາ ຢູ່ພີ້ແຫຼະ ຢູ່ຄຸນແມວກຸດແຂ ເພິ່ນຖາມເຈົ້າກ່ອນຢູ່ໃສ? ເຈົ້າໂທມາຫຍັງວະ? ເອົາ ໂທຖາມຂ່າວ ຖາມຂ່າວ ໄດ້ຍິນເຈົ້າວ່າຢູ່ຜູ້ດຽວອີ່ຫຼີບໍ່? ເອົາ ຢູ່ຜູ້ດຽວແຫຼະ ເຈົ້າເຮັດແນວໃດວະ? ເອົາ ບໍ່ຢາກເຮັດແນວໃດແລ້ວວະ ໃຜເອົາເບີໂທໃຫ້ເຈົ້າ? ໂອ້ ຖາມມາຊີ້ເລີຍ ກໍມີນັ້ນແຫຼະ ຜູ້ເອົາໃຫ້ວະ ຜູ້ໃດວະ ຈັກ ຂ້ອຍບໍ່ຈັກ ບໍ່ຈັກຊື່ຜູ້ເຂົາເອົາໃຫ້ນະ ຂ້ອຍບໍ່ໄດ້ຖາມເຂົາວະ ເຈົ້ານະບ້າບໍ່ ຫຼືຄົນດີວ່າຊັ້ນນະ. ອໍ ເວົ້າຊີ້ເລີຍຕິ. ເອົ້າ ຄົນບ້າມັນຊິມີໂທລະສັບ ມັນຊິໂທຫາເຈົ້າ ຈັກຄົນແຫຼະຜີບ້າໂທຫາເຈົ້ານະ ແລ້ວນີ້ກໍດີ. ອໍ ອ້າວ ກໍບໍ່ມີແລ້ວຜູ້ໂທ ມີແຕ່ເຈົ້າແຫຼະ ເຈົ້າຜີບ້າບໍ່ ຫຼືຄົນດີ ເອົາແລ້ວເດີບາດນີ້. ຂ້ອຍຢາກຖາມເຈົ້າ ຖາມຫຍັງ ມີວຽກຫຍັງ? ອໍ ເອົາແລ້ວວ່າ ຖາມຂ່າວ ຖາມຂ່າວກັນນີ້ແຫຼະ. ບໍ່ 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 ຂ້ອຍບໍ່ ແຕ່ຂ້ອຍເກີດມາບໍ່ທັນມີຜູ້ຖາມຂ່າວ ຖາມຂ່າວຂ້ອຍວ່ານີ້ດອກ. ເຈົ້າຜີບ້າບໍ່ເຈົ້ານະ? ອໍ ຜີບ້າບໍ່? ໂອ້ ເຈົ້າບ້າບໍ່ ຫຼືຄົນດີ? ເວົ້າໄປຊັ້ນລະຕິ. ເວົ້າແບບນີ້ກໍມອດໂທລະສັບປັບເລີຍນີ້ກໍດີ. ໂທຊິໄປເວົ້ານະແບບໃດນີ້ ມີແຕ່ໝູ່ເວົ້າຜີບ້າ ຜີບ້າຢູ່. ເອີຍ ຢ່າ ເທົ່ານີ້ແຫຼະ ໂທໃສ່ໝໍນັ້ນແຫຼະ ໝໍນັ້ນເປັນຈັ່ງໃດ? ໂທໃສ່ມັນນັ້ນນະ ໂທໃສ່ແລ້ວອະ ມັນເວົ້າວ່າຂ້ອຍຜີບ້າ. ອ້າວ ເຈົ້າມາຊ່າງເວົ້າແທ້. ຈັກຊ່າງເວົ້າ ຈັກບໍ່ຊ່າງເວົ້າແລ້ວ ຂ້ອຍກໍບໍ່ເຄີຍຫາເວົ້າກັບຄົນດອກ ໝູ່ວ່າຂ້ອຍເປັນບ້າ. ເວົ້າແນວນີ້ແຫຼະ ນີ້ກໍເລີຍຍາວ ບໍ່ໂທ ບໍ່ຕອບ ບໍ່ຫຍັງ ມັນເທົ່າດຽວນີ້ແຫຼະ. ບໍ່ ບໍ່ ເຊົາ ເຊົາ ຄົນແນວມັນ ບໍ່ເປັນຕາເລື່ອງນະ ບໍ່ເປັນຕາສະແຕກແລ້ວແບບນັ້ນ. ສະເພາະແຕ່ໝໍນັ້ນບອກ ຊ່ຳກັນກັບບອກກັນ ຫຼາຍບອກອັນ ເບີອັນ ເມຍອັນ ບັກແສງເລີຍນີ້ກໍດີ. ໂອ້ຍ ອັນນີ້ກໍນີ້ເດີ ອັນ ອາຈານເດີ ຕູ້ເດີ ເບີຜູ້ສາວນີ້ແຫຼະ. ວ້າຍ ໂທໄປແລ້ວ ໂຕເອງກໍດີ ມັນຈະມາດ່າວ່າຊັ້ນ ບາດໂທວ່າ ເມຍບັກແສງ ເມຍບັກແສງ ແສງ ເມຍບັກແສງ ຄົນໃນສະຫວັນນີ້ແຫຼະ ມັນຖືກຄຸກດອກ ບັກແສງ ດຽວນີ້ຈັກຕາຍຈັກຍັງຢູ່ພຸ້ນ. ອັດຕະປື ຢູ່ສາລະວັນອັດຕະປືພຸ້ນ. ເຂົາໄປຂາຍຢາມ້າ. ອັນໄປຂາຍຢາມ້າກັບ ແຕ່ຢາມ້າກໍຍັງໄຄຢູ່ດອກ ອັນປືນອາກາອີກ ສະຫວັນເອິກພຸ້ນໄປ ເພິ່ນມີລົດຈັກ. ໂອ້ ລົດຕຳຫຼວດເຂົາໄລ່ຍິງຕຳຫຼວດຕາຍ. ໂອ້ ກໍປານນີ້ທະຫານກໍຕາຍເຂົາ ໂຫດ ແມ່ນມັນຕາຍແລ້ວແຫຼະປານນີ້ນະ ໂຫດຂະໜາດເນາະ. ໂອ້ ເອົາ ຢ່າມາທັນ ແລ່ນເຂົ້າດົງບໍ່ໄດ້ ເຂົ້າດົງ ທະຫານມັນບໍ່ແມ່ນຜູ້ດຽວຄືໂຕ. ຮອບດົງນະແມ່ນເຂົາຈັບ ເຂົາບໍ່ຂ້າດອກ ເຂົາຈັບໄດ້ແລ້ວເຂົາກໍເອົາໄປໃສ່ຄຸກ ຈັກມັນຕາຍຈັກມັນຍັງ ເທົ່ານີ້ແຫຼະ. ກໍມາໃນເຮືອນເຮົານີ້ ບັກແສງນະ. ອໍ ມັນຈົນຂຽນໃສ່ເສົານີ້ແຫຼະ ເສົາຕູບຖຽງ ຂຽນໃສ່ ມັນວ່າ ຄັນເຈົ້າຢາກເບິ່ງນັ້ນເບິ່ງພີ້ເດີ ມັນວ່າ ເບີໂທນະ ມັນບໍ່ໃຫ້ໃຜເຫັນນະ. ອັນຕ່າງແຕ່ວ່າແນວໜຶ່ງ ມັນມານະເຊົາໃນຖຽງ ອັນແພ ອັນພົກແພຕະໂລມັນນັ້ນ ໄປອາບນ້ຳມັນກໍຖືໄປ ເອົາ ມັນຍັງດີຢູ່ໃນຫັ້ນນີ້ ບັກອັນນີ້ນະ ຕ່າງຢູ່ແຫຼະ. ແລ້ວມີຫຍັງໃນຫັ້ນນະ? ເອົາ ຢາມ້າ. ໂອ້ ບັດມັນໄປຢ່າງນີ້ເຂົາຈັບ ຜູ້ເຈົ້າວ່າ ໂອ້ ບັກອັນນີ້ຢາມ້າ ມັນວ່ານະ ລົດນັ້ນ ລົດນັ້ນ ລົດກໍລົດມັນລັກດອກ ລົດເວຟໄອນີ້ແຫຼະ ສີແດງ ມາມັນຈະຂາຍໃຫ້ 4000 ເຂົານະ 4000 ບາດນີ້. ບໍ່ເອົາ ຕົວເອງເຮົາກໍມີຢູ່ລົດ ເຮົາບໍ່ເອົາດອກວ່າ ລົດນະບໍ່ມີໜັງສື ມັນວ່າ ເອົາບໍ່ ຂ້ອຍຊິຂາຍໃຫ້ເຈົ້າ 4000 ຄັນຢາກໄດ້ວ່າ 2000 ນີ້ 2-3000 ນີ້ກໍຊິໄດ້ຢູ່ລົດຄັນນັ້ນ ລົດຍັງໃໝ່ຢູ່ເດ້ ຢ້ານບໍ່ແມ່ນ ຢ້ານບໍ່ແມ່ນລົດມັນດອກ ລົດນີ້ລົດລັກວ່າ ຂອງມັນນັກໂຈນພໍແຮງແລ້ວ ບັກແສງ ບັກອັນນັ້ນນະ. ແລ້ວບໍ່ໄດ້ເອົາມາ ບໍ່ໄດ້ຮອດນັ້ນ 4-5 ມື້ແຫຼະ ໄດ້ຍິນຂ່າວເຂົາຈັບຜົວເພິ່ນຢູ່ປາກເຊພຸ້ນແຫຼະ. ເຫັນແລ້ວບອກວ່າ ມັນເຖິງບໍ່ໄດ້ຄົນນັ້ນ ໄປແບບນີ້ນະ ເຫິງດອກ. ຄົນບໍ່ສັດຊື່ນີ້ ມັນບໍ່ໄດ້ເຫິງແທ້ໆໃດ໋ ເລື່ອງມັນ ເຂົາຈັບນີ້ ເຂົາລະຊ້ອມໄປແລ້ວ ໄປ ພວກອັນຈະລາຈອນນັ້ນ ພວກອັນຕຳຫຼວດນີ້ ເຂົາເບິ່ງຮອດແສງຕາ ອັນຄົນຂີ້ລັກຄົນນັ້ນນີ້ນະ ເຂົາຮູ້ຈັກເບິດ ສົມເຂົາຮຽນອີ່ຫຼີ. ເລື່ອງເຈົ້າຂ້ອຍນີ້ ໄປກວ່າ 1000 ປີ ເຂົາຊິໄດ້ເບິ່ງ. ແມ່ນ ອັນນີ້ຜິດກົດໝາຍ ເຮົາບໍ່ບາຍໂລດນະ ເຫັນບໍ່ວ່າອັນ ຕຳຫຼວດນີ້ບໍ່ແມ່ນເຂົາບໍ່ດີໃດ ມາເບິ່ງປາກົດການເຂົານີ້ ເຂົາບອກເຮົາດອກ ເຂົາຫາຊວນນີ້ ເຮົາໄປຂາຍຢາເດ້ ຂາຍຢາພື້ນເມືອງ ແລະ ຢາແກ້ອັນກະເພາະ ແກ້ລົມຂາວ ແກ້ເຈັບຫຼັງປວດແອວ ຫຼາຍອັນແຫຼະ ເຮົາໄປຂາຍນີ້ ເຕັມຖັງອັນນັ້ນພຸ້ນແຫຼະ. ໄປແລ້ວມີບ່ອນໜຶ່ງ ຂຶ້ນທາງເລກ 9 ນີ້ ມີຕຳຫຼວດຢູ່ພາກບ້ານດົງເຂົານຳ ມັນຍາມຝົນນີ້ແຫຼະ ໝໍອັນນາຍຜູ້ອັນນັ້ນນະ ກັ້ງຈ້ອງຢູ່ ຊຸມລູກນ້ອງນັ້ນຄວັກມືຕົວເອງຄວັກ ເຂົາເຫັນມັນຕ່າງເດ້ ຂອງຖັງຫາງໄມ້ນະ ຄືກັນຍ່າງເຂົ້າໄປ ເອົາອັນ ເຂົ້າໄປຈອດໃສ່ນາຍເພິ່ນ ຂາຍຫຍັງພໍ່ໃຫຍ່? ຂາຍຫາກໄມ້ ຢາພື້ນເມືອງ ຢາຫຍັງນີ້ຢູ່ຄົບໝົດແຫຼະ ນັບແຕ່ວ່າຢາຖ່າຍພະຍາດ ຢາຫຍັງຄົບເບິດ. ວັນນີ້ເດີພໍ່ເດີ ເລື່ອງການໄປຂາຍ ລະວັງຕີນລະວັງມືເຂົາໃດ ຜູ້ເຂົາຢ້ານເຈົ້າລື່ນນັ້ນເດີພໍ່ເດີ ເຮັດແນວໃດເນາະລູກ? ຜູ້ຢ້ານເຂົາລື່ນນັ້ນກໍບໍ່ຫຼາຍດອກ ຢາມ້າມັນຊື້ມາເມັດໜຶ່ງຫຼືສອງ ມັນລະຂໍເບິ່ງແດ່ເດີວ່າຊັ້ນ ຢານີ້ ແລ້ວມັນປ້ອນລົງກະຕຸກເຈົ້າຫັ້ນ ອັນຢາໃນມືມັນນັ້ນ ແລ້ວມັນເອົາຢາເຈົ້ານັ້ນອອກມາເບິ່ງ ໂອ້ຍ ດີນັ້ນນີ້ຢາແລ້ວບໍ່ເອົາ ບັດມັນໂທໃສ່ຕຳຫຼວດ ຄືສົມມຸດຂ້ອຍຢູ່ໃນນີ້ນະ ເບິ່ງເດີ ອີຕານະໄປຂາຍຢາມ້າ ຫາກຢາອັນນັ້ນກໍທຳມະດາກໍມີວ່າຊັ້ນນະ ບັດໄປຄົ້ນມີອີ່ຫຼີ ແທ້ບັກອັນນັ້ນປ້ອນໃສ່ລາວວ່າ ຢ່າເດີລາວວ່າ ລະວັງຕີນລະວັງມື ຜູ້ຊື້ຢາກຊື້ນັ້ນລາວວ່າ ມັນເຮັດກັບເຈົ້ານັ້ນ ເຈົ້າຕາຍໄດ໋ລາວ ໝໍຕຳຫຼວດ ໂອ້ ຕຳຫຼວດນີ້ຜູ້ດີ ດີອີ່ຫຼີເດີ ບອກອັນເຮົານັ້ນ ເອີ ຕົວເອງລະມາຄິດເບິ່ງ ປ້າ ແມ່ນອີ່ຫຼີ ລະວັງແຫຼະ ຕົວເອງກໍດີ ຂຶ້ນໄປພຸ້ນແຫຼະ ຮອດວີຫຼອກວີລະພຸ້ນແຫຼະ ກະແຕບນາພິລາງໄປທົ່ວເບິດແລ້ວ ແກ້ງກອກແກ້ງກຶບ ໄປທາງນັ້ນ ກ່ຽວລົງທາງນາຍົມພຸ້ນແຫຼະ ລົງທາງ ໄປຜູ້ດຽວ 10 ໄປຜູ້ດຽວ ຜູ້ດຽວແລ້ວ ຂີ່ລົດຈັກ ລົງພຸ້ນແຫຼະ ທາງບ້ານວັງຫອກວັງຫີນ ລົງມາພີ້ແຫຼະ ໂຮງກົງເດືອເຂົ້າມາພີ້ແຫຼະ ບັດທາງເລກ 10 ນີ້ ມາເຊໂນນີ້ຄືເກົ່າບັດນີ້ ກໍໄປທ່ຽວໜຶ່ງໄດ້ອີ່ຫຼີໃດ໋ ກໍໄປຂາຍນັ້ນໃດ໋ ໂດຍ ບໍ່ແມ່ນວ່າບໍ່ໄດ້ໃດ໋ ກໍທຳມະດາເຮົາຂາຍຫາກໄມ້ພື້ນເມືອງ ໂດຍ ທ່ຽວໜຶ່ງໄດ້ຮອດ ລາງເທື່ອໄດ້ຮອດ 10 ລ້ານພຸ້ນໃດ໋ ໄປນັ້ນ ຫໍ່ລະ 100 ຄາວນັ້ນ 100 ບາດນັ້ນ 100 ບາດນັ້ນມີແຕ່ 12 ພັນບໍ່ ຫຼືເທົ່າໃດກໍລືມຊະ ປານນັ້ນຍັງໄດ້ເງິນບໍ່ນ້ອຍເດ້ ເຕັມຖັງນັ້ນ ຫໍ່ລະ 100 ຕີລາຄາ 100 ຜູ້ມີເງິນ 100 ກໍເອົາເງິນ 100 ຜູ້ບໍ່ມີເງິນ 100 ກໍຕີໃສ່ລາຄາເງິນປ່ຽນ ແລກປ່ຽນກັນ ໂຢ ມັນມ່ວນຕິໄປ ມັນໄດ້ເງິນເນາະ ໂດຍ ຄືເວົ້າແລ້ວ ຕົວເອງນີ້ມັນ ໃບບຸນມັນມາແຕ່ເກີດແລ້ວຫວາ ເລື່ອງຂາຍນີ້ ຂາຍນັ້ນຂາຍນີ້ ໂຢ ຄັນຊິໄປເຮັດລະເຮັດການຄືໝູ່ນັ້ນບໍ່ ການດອກການເດືອນບໍ່ໄດ້ເຄີຍຈັກເທື່ອ ເງິນນີ້ກວ່າຮອດຜູ້ການເດືອນ ຂາຍຫາກໄມ້ຫາກຕອກ ໄປລາງເທື່ອກໍຕົກເຂົ້າບ້ານເນາະ ມີຜູ້ເບິ່ງລາຍມືລາຍຫຍັງກໍເບິ່ງ 12 ລາສອກລາສີ ຄວາຍເຫ້ຍເມຍບໍ່ເຫັນວ່າຊັ້ນ ລົງໄປເບິດນະ ທຸກຍີ່ຫໍ້ນະ ຫຼັງບ້ານບັດມີຄົນໄຂ້ຄົນເຈັບເນາະ ເອົາບັນຫາແລ້ວກໍຕູ້ ແລ້ວກໍເບິ່ງໃຫ້ກັນ ເບິ່ງໃຫ້ເຂົາ ດູໝໍຂອງເຮົາມັນເປັນທຸກສິ່ງເດ້ບັດນີ້ ໂດຍ ລາງເທື່ອກໍງົວເສຍ ຄວາຍເສຍບໍ່ ຫຼືວ່າຜົວເມຍປະກັນບໍ່ ກໍສູດມາໃຫ້ເຂົາ ກໍເຫັນກັບຫູກັບຕາກັນຫຼາຍໆມາໄດ໋ ອັນທີ່ວ່າ ອັນສູດອັນຜູ້ຍິງມານີ້ ບໍ່ແມ່ນທຳມະດາໃດ໋ ຈັ່ງວ່າ ບໍ່ແມ່ນເວົ້າອັນນັ້ນດອກ ຈັ່ງວ່າໄປບາດນີ້ນັ້ນ ຊິໄດ້ໃຫ້ມັນມາ ມັນມານຳໂລດ ອາເມຍນີ້ ເອົາມານຳໂລດ. ຊິໄປທາງໃດບາດນີ້ ຊິໄປ ຊິຂຶ້ນພຸ້ນແຫຼະ ເຊໂປນເມືອງນອງພຸ້ນແຫຼະ. ໄປຮອດເມືອງນອງບໍ່? ຮອດເມືອງນອງ ຮອດ ບ້ານພຸ້ນນະ ໄປບ້ານອັນນັ້ນນະ ໄປບໍ່ຮອດຈັກເທື່ອ. ບ້ານໃດ? ບ້ານຕະຫຼົງຫັ້ນ ສຸດນະຫັ້ນ ສຸດບ່ອນໄປເລີຍ ຜູ້ສາວໃດ໋. ບ້ານນັ້ນບໍ່ໄດ້ໄປໃສ ບໍ່ເຄີຍເຫັນເມືອງເຫັນນາ. ຜູ້ສາວໃຫ້ໄປເດ້ນີ້ນະ ຜູ້ສາວໃຫ້ໄປ. ບ້ານໃດຜູ້ສາວ? ຜູ້ສາວນັ້ນ ບ້ານແກ້ງ. ມີເບີໂທເຂົາໂທໄປແລ້ວ? ເບີໂທມັນກໍມີ ເຊົ້ານີ້ກໍໂທຖາມ. ສາວບ້ານແກ້ງ. ຮູ້ຈັກບໍ່ບ້ານແກ້ງ ເຊໂປນນີ້? ບໍ່ ເຄີຍໄດ້ຍິນຢູ່ ແຕ່ເຮົາບໍ່ເຄີຍໄປ. ເຂົາບ້ານແກ້ງ ບ້ານແກ້ງ. ແລະລາວເອົາເບີໂທໃຫ້ ແລະເອົາຊື່ລາວ ແລະເອົາຊື່ລາວ ຊື່ລູກລາວ. ເບີໂທລາວ. ເພິ່ນແລ້ວ ເພິ່ນ ເວົ້າຄຸຍກັນຂ້າງແນ່. ຄັນຊ່ຳນັ້ນຊ່ຳນັ້ນຂ້ອຍຈັ່ງເອົານະ ຄັນວ່າລື່ນຫັ້ນແຫຼະເຮົາບໍ່ເອົາເຮົານະ. ເພິ່ນວ່າເທົ່າໃດ ເທົ່າໃດ ເພິ່ນວ່າແພງເນາະ ເພິ່ນວ່າແພງຢູ່ບໍ່? ກໍບໍ່ແພງ ພໍດີຟັງ ພໍດີງາມນີ້ແຫຼະ. ຊ່ຳໃດເພິ່ນວ່າ? ໂອ້ ຫວ່າງ 10 20 ນີ້ແຫຼະ. ມີຄຳບໍ່? ບໍ່ ມີຄຳແລ້ວເຮົາບໍ່ເອົາ. ໂອ້ ຄັນຢາກໄດ້ແລ້ວມາຢູ່ນຳເຮົາແລ້ວເຮົາຊື້ໃຫ້. ອໍ ຄັນວ່າໃຫ້ເປັນຄ່າດອງເຮົາບໍ່ໃຫ້ເປັນ. ຄັນວ່າມາຢູ່ນຳເຮົາແລ້ວ ສົມມຸດວ່າຫ້ອງເຮົາ ເຮົາໃຫ້ເມຍແຂນກໍໄດ້ ແຂນ 2 ບາດກໍໄດ້ 3 ບາດເຮົາກໍໃຫ້ແຂນ. ໂດຍ ຄັນວ່າສະລຶງໜຶ່ງເຮົາກໍບໍ່ໃຫ້ ໃຫ້ເປັນຄ່າດອງນະ ບາດເຮົາລາບແລ້ວ ເຊົາ ເຫັນບໍ່ ບາດໜຶ່ງເຮົາກໍໃຫ້. ອັນເວົ້າຕຳອິດນັ້ນ ຄັນວ່າເອົາມານະ ຂ້ອຍກໍແຂນເມືອແລ້ວຄຳ ອໍ ໃສ່ຄໍຂ້ອຍນີ້ແຫຼະ ບັດແລ້ວຕິ ແຕ່ມັນໜ້ອຍໂພດ ພໍ່ມັນພຸ້ນເອົາ ມັນປະຊິວົນໄປຫຍັງ ຄືກັນກັບອັນເມຍຜູ້ທີ່ເອົາ ອັນຜ່ານໄປປະ.